ໃນທົ່ວປະເທດລາວເກີດສັງຄົມເຊັ່ນການຄ້າ ແລະ ກິນຢາຜີບ້າ, ການດົມກາວ ແລະ ຢາເສບຕິດຢູ່ທົ່ວປະເທດ, ໂດຍຄະນະຜູ້ນຳພັກລັດຖະບານ ສປປ ລາວເອງ ເປັນຜູ້ຜະລິດຂຶ້ນ ແລະ ໂດຍການສົມຮູ້ເປັນໃຈກັບພວກພໍ່ຄ້າແກວ ແລະ ໄທ ເບື່ອເມົາ ແລະ ທຳລາຍຊາວໜຸ່ມຍິງສາວຄົນລາວ ເພື່ອຂ້າຊາດລາວໃຫ້ສະຫຼາຍໄປຈາກໂລກ. ຜົນງານທາງສັງຄົມທີ່ກ້າວໜ້າຫຼາຍກວ່າໝູ່ ກໍແມ່ນການເຕັ້ນລຳ, ການຮ້ອງໂອ້ມ່ວນຊື່ນ, ແຂ່ງຂັນທຳລາຍເບື່ອເມົາຊາວໜຸ່ມຍິງສາວ ເພື່ອໃຫ້ສະຫຼາຍຄວາມເປັນຊາດຂອງຕົນເອງ. ການນຳເອົາຊາວໜຸ່ມຍິງສາວ ແລະ ຊາວເຜົ່າຕ່າງໆ ຕາມຊາຍແດນ ແລະ ຕາມຕົວເມືອງຕ່າງໆ ແຫ່ແຫນກັນໄປໂອບລົມຢູ່ເມືອງຫວຽດນາມນັ້ນ ແມ່ນການນຳເອົາຊາວໜຸ່ມລາວໄປຂ້າແນວຄິດຊາດລາວ, ໂຮມທັງການຈັດຕັ້ງໂຮງຮຽນ ແລະ ວິທະຍາໄລປະສົມລາວຫວຽດ ແມ່ນການວາງແຜນນຳເອົານັກຮຽນ ແລະ ຊາວໜຸ່ມແກວມາຮຽນຢູ່ລາວ ແລະ ເອົາຊາວໜຸ່ມລາວໄປຮຽນຢູ່ແກວ ຕາມແຜນປະສົມພັນລະຫວ່າງລາວ ແລະ ຫວຽດນາມ ໃນໝູ່ຊາວໜຸ່ມນັ້ນເອງ. ອັນນີ້ແມ່ນເຮົາຮູ້ນຳກັນ ແລະ ກະເຫັນນຳກັນ ແລະ ວິທີການທີ່ເຮົາຢືນຢູ່ນີ້ ໃນການຕໍ່ສູ້ນີ້ ແມ່ນເຮົາຕ້ອງໄດ້ຈັບມືຖືແຂນກັນ ຕໍ່ສູ້ກັນຢ່າງໜັກ